ງອີກເດືອນໜຶ່ງເດືອນປາຍ ຊິຮອດປີໃໝ່. ມື້ນີ້ກໍວັນທີ 1 ເດືອນ 3 ເອົາ ກະ 2020 ຈະເລີນພອນພີ່ໆນ້ອງໆ ອອກຕົນຍາດໂຍມ ນີ້ຄືວັດ ທຸກໝ່ອງທຸກບ່ອນ ຜູ້ແກ່ຜູ້ສາວ ຜູ້ບ່າວຜູ້ແພ້ວ ວັດດອນເງິນ. ມື້ນີ້ຈະເປັນມື້ວັນພັກ ມື້ນີ້ເປັນມື້ວັນຜ່ອນ ເຂົ້າວັດເຂົ້າວາ ຕາມຮີດຕາມຄອງ ຕາມປະເພນີ ຮີດຄອງ ສະຖານທີ່ງາມ ກວ້າງ ງາມຕາ ຢ່າຊິລະຮີດໃຫ້ໝອງ ຢ່າຊິລະຄອງໃຫ້ເສົ້າ. ພໍ່ແມ່ເຖົ້າແກ່ ຕົ້ນພ້າວ ພວກເຮົາກໍເຂົ້າວັດເຂົ້າວາ ມາໃສ່ບາດຢາດນ້ຳ ທຳບຸນຮ່ວມຊາດ ຕັກບາດຮ່ວມຂັນ ຕາມຮີດຕາມຄອງ ຕາມປະເພນີ ສືບຮອຍຕາວາງຮອຍປູ ໝັ້ນຄົງຢູ່ຄຽງຄູ່ຕະຫຼອດການ ຢູ່ເປັນລູກເປັນຫຼານຈົນແກ່ເຖົ້າ ຕາບຕໍ່ເຖົ້າຍັງຍິ່ງເຄຍລາຄາ ເຂົ້າວັດເຂົ້າວາພ້ອມກັນມາ ໃສ່ບາດຢາດນ້ຳ ເຂົ້າມາຍໍມືນົບ ເຂົ້າມາຕົບມືກາບ ເຂົ້າມາກາບຄາລະວະຄຸນພະຄຸນເຈົ້າ ມີພະສົງພະຫຍັງເນາະ ທຳຄວາມດີສ້າງກໍ່ສ້າງບຸນຕໍ່ກໍ່ບຸນເຕີມເສີມບາລະມີ ພໍ່ແມ່ເຖົ້າແກ່ຕົນຍາດໂຍມລູກຫຼານ ສູ່ຜູ້ສູ່ຄົນເດີ ກະໄດ້ຍິນສຽງບັກກະໂດໂປຂ່າວ ມື້ນີ້ກະເປັນມື້ວັນພະ ມື້ນີ້ກະເປັນມື້ວັນສິນ ເດືອນ 4 ລາວເຮົາອອກໃໝ່ 8 ຄ່ຳ ຝັ່ງນັ້ນລະເມືອງໂພນທອງ. ເອົາ ກະຄືຫຍັງລືມໄດ້ເດີ ພໍ່ແມ່ຕົນຍາດໂຍມ ລືມບໍ່ໄດ້ກະຄືເຂົ້າວັດ ແຕ່ກຳແພງນີ້ຈະເປັນພິເສດເນາະ ມື້ນີ້ ກະຈະມີຫຼາຍຄົນສັດທາມາຊື້ ແຕ່ລະຄົນບໍ່ຄືກັນ ມື້ຄືນນີ້ ມື້ນີ້ກະຊິແມ່ນມື້ລວມສົງເດີ ຈະສ້າງເປັນບລັອກເປັນບລັອກ ສາລະວັດແນວໂຮງເຮົາຊອງ ກໍເຄີຍຢູ່ເນາະ ຊອງບ້ານ ແຕ່ລະສັດທາ ແມ່ໄຕ້ ແລະກະຊອງບ້ານທົ່ງຈາງ ມັນຜິດກັນ ມື້ອື່ນກະເທດບ້ານແມ່ໄຕ້ ແລະກະລວມສົງບ້ານທົ່ງຈາງ ມື້ອື່ນມື້ຮື ທຸກໆເຊົ້າຈະມີຄູບາເພິ່ນພະລຳພະບົດ ເທດສະໜາ ຕາມສາສະໜາເພິ່ນຄິດ. ໂອ້ ມີແອັດຄາຣາບາວເນາະ ໃຊ້ບໍລິການແດ່ ທາງລົງຫາດ ນຳພໍ່ນຳແມ່ນຳເຖົ້ານຳແກ່ ໄປຊ່ອຍບ້ານເພິ່ນບຸນພະເວດ. ສ່ວນໜຶ່ງເພິ່ນກະສົ່ງມາແລ້ວ ກະກຳລັງໄດ້ 11 12 ຊອງ ຍັງຢູ່ອີກປະມານ ມາກັບອ້າຍສອງຄົນມາແຕ່ວຽງຈັນ ແປດຊອງ ສຳນຽງນີ້ຈະເວົ້າເລື່ອງທາງໃຕ້ເນາະ ມາຢູ່ບ້ານເພິ່ນ ບໍ່ໄດ້ຝຶກຫັດ ໄດ້ຮຽນ ບ້ານເຮືອນນີ້ຍັງເປັນຊົງເນາະ ຍັງຊົງບູຮານ ແຕ່ກໍມີການເຕີມເຕັມ ຄືລັກສະນະບ້ານນີ້ເນາະ ຍັງເປັນຊົງລາວໆຢູ່ເລີມລາວໃຕ້ ເປັນເສັ້ນລາວເຂົ້າ ທາງເໜືອເຂົາຈະລາວເຂົ້າແຕ່ກີ້ເນາະ ຈັ່ງເປັນຝາຂີ້ຄວາຍເນາະ ຂີ້ຄວາຍ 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 ຈະມີສອງຫຼັງ ນີ້ກໍຈະເປັນເຮືອນ ເຮືອນຄົນນີ້ແຫຼະ ເປັນຝາແປດເນາະ ແອ້ມດ້ວຍສັງກະສີ ແໜ້ນໜາດີເນາະ. ບ້ານເຈົ້າຈະຢູ່ເປັນການຊຸມຊົນ ຄືຊຸມຊົນ ເປັນໝູ່ບ້ານໜຶ່ງ ອັນນີ້ກໍຫາກະຊິເນາະ ມີແຜນຊິສ້າງໃໝ່ ຍຶດເຫຼັກຍຶດເສັ້ນໄວ້ ກະບໍ່ສູ່ຄ່ອຍເຫັນເນາະ ຄັນບໍ່ລົງມາໃຕ້ບໍ່ເຫັນ ບໍ່ລົງມາໃຕ້. ບ້ານເຂົາເຈົ້າ ຜູ້ສາວມື້ກີ້ນີ້ ອອກມາຈາກວັດກໍຈະມີເດີ່ນບັກກວ້າງໆ ຈະເປັນເດີ່ນທົ່ງນາ. ໂອ້ ທາງນີ້ຄືບໍ່ເຮັດຊື່ເລີຍເນາະ. ນີ້ເປັນໝໍ້ແປງໄຟ ນາຫ້ວຍເງິນ ອາໄສນ້ຳຝົນ ພີ່ນ້ອງເອີຍ. ທົ່ງນາກວ້າງຢູ່ເນາະ. ທົ່ງນານີ້ກໍຂະຫຍາຍ ເພາະວ່າຕະລິ່ງມັນເຈື່ອນແລ້ວ ຂະຫຍາຍອອກມາ. ຜູ້ສາວນ້ອຍເຫັນ ຜູ້ສາວນ້ອຍຂີ້ອາຍນະ ເພິ່ນຈະລັດທົ່ງນາໄປ ອາຍກ້ອງ. ຍາມໄຮ່ຍາມນາກໍດຳເດ້ນີ້ນະ. ກຸ້ງຢູ່ຮ້ານຫວາ? ຄຳຄູນລຸກແລ້ວຫວາ? ໂອ້ຍ ງາມຫຼາຍເນາະ. ຜູ້ສາວເສື້ອແດງຫັ້ນ ຍ່າງກົ້ນວິດໆ ນັ້ນເນາະ ວິດແວັບ ວິດແວັບ. ໂອ້ ຄັນຢູ່ວຽງຈັນນີ້ເນາະ ປັນເປັນຄູຫາແລ້ວ ປະກາດຂາຍແມັດລະ 600 700 ວ່າພັນກໍວ່າກັນໄປເນາະ. ກວ້າງເນາະ ງາມເລີຍ. ນີ້ກຳລັງຊິບຸກເບີກເປັນດິນດອນຕອນຫຍ້າ. ມີຮ້ານຄ້າສະດວກຊື້ ແຕ່ວ່າພິເສດເນາະ ທາງຕາເວັນ ຢູ່ທາງປາກເຊເນາະ ຈະຂຶ້ນທາງກາມເບື້ອງຊ້າຍມື. ຄັນຂຶ້ນຢູ່ວຽງຈັນນີ້ນະ ຂຶ້ນທາງເບື້ອງຂວາ ກໍແປກຄືກັນເນາະ ທາງຂຶ້ນທາງໜອງຄາຍເນາະ ແປກໆ. ວ່າຊັ້ນໃຫ້ຂຶ້ນທາງຟາກໂຂງວ່າຊັ້ນ ມາທາງນີ້ ທາງຈຳປາສັກນີ້ບໍ່ແມ່ນຈັ່ງຊັ້ນເດີພີ່ນ້ອງເດີ. ກະເຮົາຮູ້ໆຢູ່ເນາະ ມາເຂດໃຕ້ນີ້ມັນຫັນປ່ຽນມຸມທິດກັນ ຕາເວັນກໍເລີຍບໍ່ເຄີຍເຫັນຈັກເທື່ອ ກໍເລີຍວ່າຂຶ້ນຕົງຂ້າມຟາກ. ອັນນີ້ຈະເປັນຮ້ານແຮ່ຄຳຕັນຈະເລີນສຸກ ເປັນຮ້ານສ້ອມແປງ ເລື່ອງແປງລົດລາງ. ນີ້ທາງມາ ທາງມາ ໂອ້ ບັກໄກໆພຸ້ນລະເນາະ. ທາງນີ້ກໍຊິໄປ ໂອ້ຍ ບໍ່ຮູ້ເນາະ ຖາມຊາວບ້ານດີກວ່າ. ຄັນຂຽນປ້າຍຈັ່ງຊີ້ກໍຈະແມ່ນທາງເຂົ້າໂຮງຮຽນ ໂຮງຮຽນເນາະ ໂຮງຮຽນຫ້ວຍເງິນ. ກວ້າງອີ່ຫຼີບ້ານນີ້ ແຕ່ບ້ານກວ້າງ ແຕ່ບ້ານແຕ່ຄ່ອນຂ້າງຢາກຮັກສາວັດທະນະທຳແບບອັນເກົ່າໆໄປຫັ້ນນາ.